ຈິງໃຈ. ວ່າ ເຮົາບໍ່ເອົາດອກຄົນໜ້າຕາດີ. ນີ້ ບໍ່ເອົາໜ້າຕາດີ. ບາງທີເຂົາບໍ່ໄດ້ມັກເຮົາແທ້. ບໍ່ເອົາໜ້າຕາດີ ແຕ່ເອົາແຕ່ຄົນທີ່ຈິງໃຈເນາະ. ມັກ FC ທາງຝັ່ງໄທບໍ່? ຖາມ ມີຄົນມັກຄົນລົມບໍ່ລະ? ມັກ ທາງບ້ານອ້າຍນີ້ ຖ້າຍາມກາງຄືນ ຫຼືວ່າຕອນແລງນີ້ ຜູ້ບ່າວມາເຕັມມາຫຼິ້ນເນາະ. ຜູ້ບ່າວຕ່າງບ້ານເດ້ ຕ່າງເມືອງ. ເຄີຍມີແຟນມາກ່ອນບໍ່? ບໍ່ມີເທື່ອ ຍັງບໍ່ມີ. ບໍ່ເຄີຍເລີຍບໍ່? ຍັງ. ເອີຍ ແມ່ນ ຍັງແຕ່ເຈົ້າເນາະ. ແມ່ນ. ບໍ່ມີໃຜເອົາ. ບໍ່ມີໃຜເອົາ. ທາງເອື້ອຍ ບ້ານດັກຕາອອກໃຫຍ່. ໂອ້ ດັກຕາອອກໃຫຍ່. ສະບາຍດີທຸກຄົນ ສະບາຍດີເນາະ. ຕອນນີ້ທີມງານເຮົາຢູ່ທີ່ໝູ່ບ້ານດາກ ລືມວ່າດາກອີ່ຫຍັງທຸກຄົນນະ ທີ່ວ່າເຮົາເຫັນຜູ້ສາວມື້ວານມື້ຊືນນີ້ ທີມງານເຮົາໄປແລ້ວເຫັນຜູ້ສາວງາມໆ ທຸກຄົນເນາະ. ຈະມີຜູ້ສາວສອງສາມຄົນ. ກ່ອນຈະຮອດບ້ານຜູ້ສາວງາມໆ ຮັບຊົມທຳມະຊາດໄປກ່ອນເນາະ. ຫຼາຍຄົນກໍມັກທຳມະຊາດແດ່ເນາະ. ຢ່າຟ້າວໃຈຮ້ອນຫຼາຍ ໄປຮອດຜູ້ສາວນະ. ນີ້ສຸດຍອດ ທຳມະຊາດອຸດົມສົມບູນ ໃນລະຫວ່າງການເດີນທາງຂອງທີມງານເຮົາ. ໂອ້ ຈະເປັນປ່າສະຫງວນ ໂອ້ ເນາະ ຄືວ່າປ່າແບບ ມັນຕ້ອງເປັນແບບນີ້ແຫຼະ. ໂອ້ໂຫ ນີ້ຄືຢູ່ເມືອງດາກຈຶງເດີທຸກຄົນ. ຮັບຊົມທຳມະຊາດໄປນຳເດີ. ໄດ້ຫຍັງຈອງຊາຍ ໄດ້ຫຍັງຈອງຊາຍ. ໂອ້ ປົບໝົດເລີຍ ເຫັນໜ້າອ້າຍແລ້ວປົບໝົດເລີຍ. ສະບາຍດີບໍ່? ເຮັດຫຍັງຢູ່? ກິນເຂົ້າ? ເຮັດຂອງກິນ ເບິ່ງໄດ້ບໍ່? ໂອ້ ຂອບອົກຂອບໃຈ. ຊາວບ້ານເພິ່ນກຳລັງຊິແຕ່ງຢູ່ຄົວກິນ. ໂອ້ ຈືນອີ່ຫຍັງນີ້ ທອດອີ່ຫຍັງນີ້? ມະເຂືອ. ໂທ້ ສຸດຍອດອາຫານພື້ນບ້ານໃນໝູ່ບ້ານ. ບ້ານອີ່ຫຍັງເອື້ອຍ? ບ້ານດັກຕາອອກໃຫຍ່. ໂອ້ ດັກຕາອອກໃຫຍ່. ໂອ້ ທາງນີ້ອີກ. ສະບາຍດີ. ໂດຍ. ເອົາ ລືມເບິ່ງເນາະ ຄິດວ່າບໍ່ມີຄົນ. ທາງນີ້ກໍມີ. ປ້າ ເຮັດຫຍັງອັນນີ້? ຫຍິບສິ້ນ. ບໍ່ໄດ້ເຮັດຫຍັງ. ໂອ້ ຫາກະຕື່ນແຕ່ນອນ. ບໍ່ໄດ້ໄປເຮັດວຽກນີ້. ໂອ້ ສ່ວນຫຼາຍຢູ່ບ້ານເຮົານີ້ເຂົາເຈົ້າ ອັນນ່າ ປູກອັນນັ້ນນະ ກາເຟຫຼາຍເນາະ. ແມ່ນ. ໂອ້ ທາງບ້ານເຮົານີ້ພາສາອີ່ຫຍັງບໍ່ເດ້? ບໍ່ແມ່ນພາສາ ພາສາຕຣຽງ. ພາສາຕຣຽງ. ແມ່ນ. ອໍ ກິນເຂົ້ານີ້ເອີ້ນແນວໃດ? ຈອງຊາຍ. ໂທ້ ຈອງຊາຍ. ອັນນີ້ເດ້ ນ້ອງເຈົ້າບໍ່ ຫຼືວ່າຜູ້ໃດ? ປ້າ. ປ້າ. ເອີ. ອໍ ບ້ານເຮົາກໍນີ້ກໍຍັງມີຫຼາຍ ອັນນ່າ ຄົນບໍ່ມາທ່ຽວ ເຂົາເຈົ້າມາເຮັດຄລິບນະ ມີຫຼາຍບໍ່? ມີ. ເຫັນອັນນ່າ ຄົນໄທເນາະ ເຮັດເນາະ. ແມ່ນ. ມາເດີທຸກຄົນເດີ ຈອງຊາຍນຳຊາວບ້ານດາກຕາອອກໃຫຍ່ເນາະ ຈະເປັນອາຫານພື້ນບ້ານ ວິຖີຊີວິດຊາວລາວຊົນເຜົ່າຕະຫຼຽງ ແລະ ຫາເບິ່ງໄດ້ຍາກກັບເຮືອນມຸງຫຍ້າຄາທຸກຄົນເນາະ. ນີ້ ນອກຈາກເຮົາເຫັນຂ້າງນອກແລ້ວ ເຮົາຍັງສາມາດເຫັນຂ້າງໃນເນາະ. ເຮົາກະຫາກະຂຶ້ນເຮືອນຄັ້ງແລກໃນໝູ່ບ້ານເຂົາເຈົ້າເນາະ ກໍມີໜ້ອຍຄົນທີ່ໄດ້ຮັບການອະນຸຍາດຂຶ້ນເຮືອນຊານບ້ານແປ້ນເພິ່ນ. ຂໍອະນຸຍາດເບິ່ງຂ້າງນອກໜ້ອຍໜຶ່ງນີ້ທຸກຄົນ ວ່າເຮົາສັງເກດໄດ້ເຫັນນີ້ທຸກຄົນ ເຂົາເຈົ້າບໍ່ໄດ້ໃສ່ເຫຼັກ ຫຼືວ່າລວດໃດ ແຕ່ວ່າເຂົາເຈົ້າຖັກດ້ວຍຫວາຍອີ່ຫຍັງສັກຢ່າງນີ້. ປາໂທ້ ອັນນີ້ຄືວິຖີຊີວິດຊົນເຜົ່າ ແລະ ວິຖີຊີວິດເຂດຊຸມຊົນໝູ່ບ້ານດາກຕາອອກໃຫຍ່ເນາະ. ຄືເຮົາເຄີຍອະທິບາຍ ເຄີຍເວົ້າໃນຄລິບດາກຕາອອກນ້ອຍເນາະວ່າ ດາກນີ້ແປວ່ານ້ຳໃດ. ແມ່ນບໍ່? ແມ່ນ. ເປັນພາສາຕະຫຼຽງບໍ່ ດາກນີ້ ຫຼືວ່າພາສາກະຕູ? ພາສາຕະຫຼຽງດາກ. ອໍ ເປັນພາສາຕະຫຼຽງເນາະ ກະຕູກະດາກຄືກັນເນາະ. ພາສາກະຕູ. ອັນນີ້ມີລູກ ຫຼືວ່າເຈົ້າມີລູກບໍ່ຍັງ? ຍັງ. ຜົວລາວໄປໃສ? ຜົວບໍ່ມີ. ບໍ່ມີຜົວ. ໂສດ. ໂສດ. ຈະເປັນ ທັນສ້າງຄອບຄົວ. ນີ້ສາວໂສດຊົນເຜົ່າຕະຫຼຽງ. ເຈົ້າຍັງຮຽນບໍ່ນາງ? ຍັງ. ບໍ່. ບໍ່ໄດ້ຮຽນແລ້ວ ອອກແລ້ວ. ແມ່ນ. ອາຍຸຈັກປີແລ້ວ ຄືວ່າອອກຮຽນແລ້ວ? 17 ປີ. ອ້າຍ ອາຍຸ 17 ປີ ປາຕິໂຕ ຍັງຖານະປັດຈຸບັນນີ້ຍັງໂສດເນາະ. ແມ່ນ. ອ້າຍນັ່ງໜ້ອຍໜຶ່ງໄດ້ບໍ່ຢູ່ນີ້? ໄດ້. ຮຽນຮອດຫ້ອງໃດ? ມ.1. ມ.1 ໂອ້ ຜູ້ນັ້ນເດ້ ນ້ອງຊາຍບໍ່? ອ້າຍ. ອ້າຍ. ແຕ່ວ່າເພິ່ນເອີ້ນຈະເປັນນ້ອງຊາຍເນາະ ເນາະ ແຕ່ວ່າ ຫັດຕະແງກວ່າຈັ່ງນະ. ໂອ້ ເປັນຕາແພງເນາະ. ໝູ່ບ້ານເຮົານີ້ປະມານຈັກຄອບຄົວນະ ພໍຮູ້ບໍ່? ໝູ່ບ້ານດາກຕາອອກໃຫຍ່. ຮູ້. ອອກຮຽນປີກາຍນີ້ບໍ່? ດົນແລ້ວ. ດົນແລ້ວ. ແມ່ນ. ຢູ່ປັດຈຸບັນນີ້ກໍຍັງແຕ່ລໍຖ້າສ້າງຄອບ ບໍ່ໄດ້ຮຽນຕໍ່ ບໍ່ມີທຶນຊິຮຽນ. ໂອ້ ບໍ່ມີທຶນຊິຮຽນ. ແມ່ນ. ປ້າເພິ່ນວ່ານີ້ ຢ່າວ່ານ້ອງຫຼ້າບໍ່ນີ້? ແມ່ນ. ໂອ້ໂຫ ເປັນລູກຫຼ້າແຫຼະ. ໄອ້ນ້ອງກັນຈັກຄົນລະ? ອັນນີ້ນະ ຫ້າ. ຫ້າຄົນ. ແມ່ນ. ແຕ່ເຈົ້າເປັນຜູ້ຫຼ້າເລີຍ. ແມ່ນ. ຜູ້ຍິງເດຈັກຄົນ? ສອງຄົນ. ສ້າງຄອບຄົວເນາະ ຜູ້ໜຶ່ງເນາະ. ແມ່ນ. ຍັງແຕ່ເຈົ້າເນາະ. ແມ່ນ. ບໍ່ມີໃຜເອົາ. ບໍ່ມີໃຜເອົາ ຍັງໂສດຂ້າມປີ. ສາວເຜົ່າຕາຫຼຽງວ່າໂສດຂ້າມປີ ບໍ່ມີໃຜເອົາ. ດຽວມີຄົນຈີບລະ ດຽວມີຄົນເອົາ. ບໍ່ຕິໄດ໋ທຸກຄົນໄດ໋. ເຂດຊົນນະບົດນີ້ 17 ປີກໍຖືວ່າ ຖ້າມີຄົນຮັກມັກເນາະ ກໍສ້າງຄອບຄົວໄດ້ເນາະ ເຂດຊົນນະບົດເຮົາເນາະ. ແມ່ນ. ອ້າຍກໍເປັນຄົນຊົນເຜົ່າຄືກັນ ແຕ່ວ່າທາງສາລະວັນພຸ້ນ ຢູ່ສະໝວຍເນາະ ເຂົ້າໃຈຢູ່ ເຂົ້າໃຈ. ອັນນີ້ແຮ່ງວ່າແມ່ນເລີຍ ເດັກນ້ອຍນີ້. ໂອ້ ເອື້ອຍເຈົ້າ ອັນນີ້ເອື້ອຍເນາະ ເອື້ອຍໄພເນາະ. ເອື້ອຍໄພ. ເອື້ອຍໄພ ຫຼືວ່າພີ່ເອື້ອຍ ເພິ່ນຍັງບໍ່ທັນໄດ້ມີລູກຫວາ? ລູກເພິ່ນຫວາ? ຍັງ ແຕ່ງເດືອນ 12. ສ້າງຄອບຄົວໃໝ່ໆນີ້ເນາະ. ແມ່ນ. ແລະ ຊື່ແນວໃດກໍ ເຮົາຍັງບໍ່ຮູ້ຊື່ເພິ່ນ. ແອມພອນ. ເອມພອນ. ແອມພອນ. ແອມພອນ. ແມ່ນ. ອໍ ຮູ້ພາສາຫວຽດຢູ່ບໍ່ລະ? ບໍ່. ບໍ່ຮູ້ເນາະ. ບ້ານເຮົານີ້ ໃກ້ໆບໍ່? ໄປຫວຽດໃກ້ໆບໍ່? ແຕ່ນີ້ໄປຫວຽດ ໄກ. ປະມານຈັກຫຼັກ? ບໍ່ຈັກ ບໍ່ເຄີຍໄປ. ອໍ ສະແດງວ່າໝູ່ບ້ານເຮົາກໍຕິດກັບຊາຍແດນຫວຽດນາມເນາະ. ແມ່ນ. ໂອ້ໂຫ ແຕ່ວ່າໜ້າຕາຂະເຈົ້າກໍຄ້າຍຄືຄົນຫວຽດເລີຍ. ໂອ້ ທຳອິດອ້າຍຄິດວ່າເຈົ້າຮູ້ພາສາຫວຽດເດ້. ອ້າຍເກືອບເວົ້າຫວຽດໜ້ອຍໜຶ່ງ. ຄົນງາມລະພາສາຫວຽດເອີ້ນວ່າແດບ ອີຫຍັງເກາະ ແມ່ນບໍ່? ແດບເນາະ. ແມ່ນ. ແດບລ້ຳ ກ່ອນມູນໄດ້ລະແດບລ້ຳ. ເຈີເອີຍ ເຮົາກຳລັງເວົ້າຫວຽດຕະຫຼົກໜ້ອຍໜຶ່ງ ກໍຄືຜູ້ສາວນີ້ງາມເດ້ເນາະ. ແອມພອນເນາະ ຊື່ນ້ອງແອມພອນ. ປີໃດແຫຼະຊິມີນຳເຂົາເດ້ ວ່າຊິສ້າງຄອບສ້າງຄົວ ຍັງບໍ່ມີໃຜເອົາ ເພິ່ນວ່າ. ເຈົ້າກໍຫຼິ້ນເຟສບໍ່? ຫຼິ້ນເຟສຢູ່ເນາະ. ຊື່ແອມພອນເລີຍເຟສເຈົ້າ. ຍິ້ມຫວານເດ້ ສຸດຍອດ. ຈັກຄົນລະ ຢູ່ໃນເຮືອນຫຼັງນີ້ຈັກຄົນລະ? ເກົ້າ. ໂອ້ ແລ້ວບັດນີ້ເຮົາຊິນອນຈັ່ງໃດ ຢູ່ຈັ່ງໃດ? ນອນຢູ່ເຮືອນໃຫຍ່ ນອນຢູ່ເຮືອນຄົວນີ້ສາມຄົນ ນອນເຮືອນໃຫຍ່. ອໍ ເຮືອນໃຫຍ່ຢູ່ໃສນາງ? ໂອ້ ມີອີກເຮືອນໃຫຍ່ ເຮືອນແປ້ນຫັ້ນບໍ່? ແມ່ແປ້ນ. ໂອ້ ເຮືອນຫຼັງນີ້ກໍຖືວ່າໄດ້ດົນ ໄດ້ປະມານຈັກປີເຮືອນເຮົານີ້? ໄດ້ບໍ່ 10 20 ປີເນາະ? ບໍ່ໄດ້ ບໍ່ຮອດ ປະມານ ໂອ້ ເຮືອນຫຼັງນີ້ກໍປະມານ 10 ປີ ແຕ່ວ່າໝູ່ບ້ານນີ້ປະມານ ເຮືອນນີ້ນະປະມານ 20 ປີທຸກຄົນ. ພໍດີທີມງານເຮົາເດີນ ແລ້ວກໍພໍດີເຫັນຂະເຈົ້າກຳລັງແຕ່ງຢູ່ຄົວກິນ ຈະເປັນຕອນທ່ຽງໄດ໋ ຫຼືວ່າບ່າຍ 1 ໂມງແລ້ວ ຂະເຈົ້າກຳລັງຄືວ່າຊິພັກຜ່ອນ ຊິກິນເຂົ້າກິນນ້ຳເນາະ. ພໍດີເຮົາກໍຂຶ້ນມາ ແລ້ວກໍເຫັນສາວໂສດຢູ່ ແອມພອນຕອນນີ້ ນັ່ງດີໄດ໋ ເມື່ອຍໄດ໋ນັ່ງ. ນັ່ງເອົາຕາມສະບາຍເດ້ ເອົາບໍ່ ຕັ່ງນັ່ງເອົາ. ບໍ່ເປັນຫຍັງ. ເພິ່ນກໍມີຕັ່ງຢູ່ ເພິ່ນວ່າບໍ່ເປັນຫຍັງ ອ້າຍຕາມສະບາຍເລີຍ. ນີ້ ຈະເປັນໄມ້ອີ່ຫຍັງອັນນີ້ລະ? ໄມ້ແປກບໍ່? ຈະເບິ່ງທຸກຄົນ ຄວາມໜາຂອງຜືນທີ່ເຂົາເຈົ້າປູນີ້ ປ້າ ກາຍກວ່າ 20 ເຊັນພຸ້ນເດ້. ນີ້ ງາມ ງາມທັງເຮືອນ ແລະ ງາມທັງຄົນເນາະ. ແມ່ນຫັ້ນແຫຼະ. ແມ່ນ ເອີຍ ຢ້ຳ ມັນຕ້ອງເປັນຈັ່ງຊີ້ແຫຼະ ແມ່ນໂລດວ່າ ຫາໄດ້ເບິ່ງຍາກຄົນງາມແບບເຈົ້າທີ່ໃຈດີເນາະ ປາກຫວານ ຍິ້ມແຍ້ມແຈ່ມໃສ ໄດ້ສາວລາວບ້ານເຮົາທຸກຄົນເນາະ. ເຮົາຍັງບໍ່ທັນໄດ້ເຫັນຜູ້ສາວຫວຽດມັນຊິຍິ້ມແຍ້ມຄືສາວລາວບ້ານເຮົາບໍ່ທຸກຄົນເອີຍ ແລະເຮົາກໍຍັງບໍ່ໄດ້ເຫັນຜູ້ສາວທາງຝັ່ງໄທເນາະ ວ່າຊິຍິ້ມແຍ້ມຄືທາງບ້ານເຮົາເດ້ ແຕ່ວ່າບ້ານເຮົານີ້ກໍຄືເຂົາເອີ້ນແຫຼະ ຍິ້ມແຍ້ມແຈ່ມໃສໄດ໋ເນາະ. ນີ້ ຢູ່ກັບທຳມະຊາດ ຢູ່ກັບເຮືອນມຸງຫຍ້າ ແບບດັ້ງເດີມ ແບບບູຮານ ເຮືອນປູ່ຍ່າຕາຍາຍທີ່ເຮັດເອົາໄວ້ເນາະ. ອີກ 10-20 ປີນີ້ມັນຊິບໍ່ເຫັນແລ້ວເຮືອນແບບນີ້ ເນື່ອງຈາກວ່າໄປຕາມຍຸກຕາມສະໄໝ. ຖ້ານາງສ້າງຄອບສ້າງຄົວອະນາຄົດນີ້ ຮັບຮອງໂລດວ່າຜົວຂອງນາງຊິບໍ່ເຮັດເຮືອນແບບນີ້. ແມ່ນແຫຼະ ບໍ່ມີລະ ແມ່ນ ບໍ່ມີຫຍ້າແດ່ ແລ້ວກະຄືວ່າກະທັນສະໄໝເນາະ ເຂົາເຈົ້າກໍບໍ່ຄ່ອຍຊິເຮັດ. ອັນນີ້ຄືເຮືອນປູ່ເຮືອນຫຍ້າ. ອີກອະນາຄົດ ເມື່ອໜ້າເມື່ອໃນເຈົ້າສ້າງຄອບສ້າງຄົວ ເຈົ້າກັບມາເບິ່ງຄືນ ໂອ້ ຄລິບເຮົາຕອນຍັງໜຸ່ມຍັງນ້ອຍເນາະ ວ່າຊັ້ນໄດ໋ເນາະ. ບັດຍາມເຖົ້າເດ້ ເຮົາເຖົ້າໆ ໂອ້ ຕອນຍັງໜຸ່ມນ້ອຍຄືໜ້າຮັກວ່າຊັ້ນ ຄືຕາແພງ ຕາແພງ. ຄັນຕິດຕາມໄດ້ເບິ່ງ ຄັນບໍ່ຕິດຕາມ ແມ່ນ ບໍ່ໄດ້ ເຂົ້າໄປໃຫ້ກຳລັງໃຈໃຫ້ອ້າຍເນາະ ທາງຢູທູບ ເຟສບຸກ ຊ່ອງນີ້ບໍ່ຮູ້ ດຽວຊິບອກຊ່ອງ. ນີ້ ເຂົາເຈົ້າພໍດີກຳລັງແຕ່ງກິນ. ເຫັນແຕ່ຄົນໄທ. ແນວໃດນາງ ວ່າຫຍັງເກາະ? ເຈັບທ້ອງ. ໂອ້ ເຈັບທ້ອງແປວ່າແນວໃດພາສາເຈົ້າ? ອີກລາກ. ອີກລາກ ໂອ້ ອີກລາກແປວ່າເຈັບທ້ອງ. ແມ່ນ ເຈົ້າຊິໄປຫ້ອງນ້ຳບໍ່? ບໍ່ຕິ? ເຈັບທ້ອງ ແລ້ວປັ້ນ. ໂອ້ ບໍ່ແມ່ນເຈົ້າຫິວເຂົ້າອະ? ບໍ່ ບໍ່ ອ້າຍບໍ່ມີຢາ. ເຄີຍມີແຟນມາກ່ອນບໍ່? ບໍ່ມີເທື່ອ ຍັງບໍ່ມີ ບໍ່ເຄີຍເລີຍບໍ່? ຍັງ. ເອີຍ ຍັງນ້ອຍ ຍັງນ້ອຍເນາະ. ແມ່ນແຫຼະ 17 ປີນີ້ກໍຖືວ່າບໍ່ນ້ອຍແລ້ວ ແຕ່ວ່າແຕ່ກີ້ເນາະ ຍັງນ້ອຍ ຍັງບໍ່ເຄີຍມີແຟນ. ແມ່ນ. ສ່ວນໜ້ອຍຜູ້ບ່າວໄດ້ມາຫຼິ້ນມາທ່ຽວໃນໝູ່ບ້ານເຮົາ ແບບຜູ້ບ່າວບ້ານໃກ້ໆນີ້ ເຂົາເຈົ້າບໍ່ຄ່ອຍສູ່ມາບໍ່ຈັ່ງຊີ້? ຄັນຍາມບຸນຍາມສິນນີ້ເຂົາມາ. ມາແຕ່ຍາມບຸນ. ແມ່ນ. ແຕ່ຍາມອື່ນນີ້ເຂົາບໍ່ມາ. ໂອ້ ຢູ່ແຕ່ບ້ານ. ທາງບ້ານອ້າຍນີ້ ຖ້າຍາມກາງຄືນ ຫຼືວ່າຕອນແລງນີ້ ຜູ້ບ່າວມາເຕັມມາຫຼິ້ນເນາະ. ຜູ້ບ່າວຕ່າງບ້ານເດ້ ຕ່າງເມືອງອີກ ຕ່າງແຂວງກໍມີ ແຕ່ວ່າທາງບ້ານເພິ່ນນີ້ບໍ່ມີເນາະ ແບບນັ້ນເນາະ. ແມ່ນ. ຖ້າມີກໍຄືມີທາງເຟສທາງລາຍພຸ້ນແຫຼະ ຖ້າມີ. ນີ້ ເອົາ ສຸດຍອດ. ກັນໃນໂທລະສັບແຫຼະ ຄັນມີ. ແມ່ນໆໆ ຖ້າຊິມີ ເຂົາເຈົ້າວ່າ ຖ້າມັນຊິມີກໍເຫັນແຕ່ຢູ່ໃນໂທລະສັບ. ໂອ້ ຢູ່ນີ້ກໍຄະລຳເນາະ. ແມ່ນ ເຂົາບໍ່ໄປແບບນີ້. ຖ້າເຂົາເຈົ້າຮັກມັກນີ້ ມີແຕ່ມາຂໍເລີຍແມ່ນບໍ່? ຢູ່ນີ້ ແນວນັ້ນເນາະ. ເຂົາໄປກັນເທື່ອໜຶ່ງສອງເທື່ອ. ໂອ້ ເຂົາໄປເທື່ອໜຶ່ງສອງເທື່ອ ມາເຫັນໜ້າເຫັນຕາ ຖ້າ ມາເຫັນ ມາເບິ່ງເຮືອນຊານ. ອໍ ຖ້າເຂົາເຈົ້າຮັກມັກກໍຕົກລົງກັນແບບມາຂໍຈັ່ງຊີ້. ຂໍອະນຸຍາດຖາມໜ້ອຍໜຶ່ງ ຄ່າດອງທາງບ້ານເຮົານີ້ແພງບໍ່? ບໍ່ແພງປານໃດ. ໄດ້ບໍ່ 30 ລ້ານ? ຕາມເຮົາເວົ້າ. ອີງຕາມຜູ້ມີເນາະ. ອີງຕາມເຮົາເວົ້າ. ແຕ່ສົມມຸດ ອັນນີ້ອ້າຍສົມມຸດຊື່ໆເດີ ສົມມຸດວ່າຖ້ານ້ອງຫຼ້າເຈົ້ານີ້ ຖ້າມີຜູ້ມັກຮັກເດ້ ເຂົາຊິແຕ່ງ ເຈົ້າຊິເອົາຄ່າດອງເທົ່າໃດ? ບໍ່ຈັກແລ້ວ ບໍ່ຈັກແລ້ວ. ເຈົ້າຊິເອົາຄ່າດອງແພງຢູ່ບໍ່ນາງ? 10 ລ້ານພໍບໍ່? ຮະ ພໍ ບໍ່ຮູ້. ອັນນີ້ເວົ້າຕະຫຼົກໜ້ອຍໜຶ່ງ ຄາຍຄຽດເນາະ. ເຫັນເຈົ້າເຫງົາໆຢູ່ກໍເລີຍປ່ຽນແນວຖາມ. ຕາແພງແທ້ດິ. ມື້ແລງພໍ່ເຈົ້າເອົາມາປາແລ້ວເນາະ ປາໃຫຍ່ໆ ປີ້ງເລີຍ ກ້ອຍເລີຍ. ແມ່ນແຫຼະ. ພໍດີພໍ່ຂອງເດັກນ້ອຍນີ້ເຂົາເຈົ້າໄປຕຶກເບັດ ໄປຊິດເບັດໄປທາງພຸ້ນ. ເອົາ ພໍດີອາຫານບ້ານເພິ່ນກໍໃກ້ຊິສຸກແລ້ວເດີທຸກຄົນເອີຍ. ນີ້ ສຸດຍອດ. ອັນນີ້ຈັກເຮົາເອີ້ນນ້ອງ ຈັກເອີ້ນເອື້ອຍ ຈັກປີເດ້? ໄດ້ບໍ່ 20 ປີ? 17 ປີ. ຮະ? 17 ປີ. ໂອ້ 17 ປີ. ໂອ້ ເຮົາເປັນອ້າຍ ເຮົາ 28 ແລ້ວ. ໜ້າຕາເຮົາ 28 ແລ້ວທຸກຄົນເອີຍ. ເລີ່ມເຖົ້າແລ້ວ ເຂົ້າຂະບວນການ ເລີ່ມອາຍຸແກ່ແລ້ວເນາະ. 28 ປີ. ອັນນີ້ ນ້ອງຜູ້ນີ້ຊື່ແນວໃດເກາະລະ? ສຸດທິດາ. ໄທເດີ ແທ້ເດີ. ຈັ່ງໃດເກາະ? ສຸດທິດາ. ສຸດທິດາ. ໂອ້ ຂໍອະໄພ ຫູອ້າຍມີບັນຫາ. ນ້ອງສຸດທິດາ ແລ້ວກະນ້ອງແອມພອນ ແລ້ວກະແນວໃດເກາະ ແມ່ນ້ອຍໆນີ້ ແມ່ແນວໃດເກາະເຈົ້າເອີ້ນ? ແມ່ຮັດ. ໂອ້ ແມ່ຮັດ ພໍດີກຳລັງແຕ່ງຢູ່ຄົວກິນ. ໂອ້ ແຕ່ງຢູ່ຄົວກິນຖ້າພໍ່ແມ່ພຸ້ນບໍ່ ຫຼືວ່າເຈົ້າກິນເລີຍຈັ່ງຊີ້ບໍ່? ອໍ ພໍດີຈະເປັນຕອນທ່ຽງເລີຍທຸກຄົນ. ເຮົາ ອໍ ຂະເຈົ້ານອນສວນ. ອໍ ຂະເຈົ້າກິນຢູ່ສວນເລີຍ. ເຈົ້າ ເຈົ້າ ຕາມສະບາຍເດີລະ. ປະມານ 5 6 ໂມງເຂົາຈະມາ. ອໍ ໂດຍ ອັນໄມ້ຫັ້ນຂະເຈົ້າເຮັດຫຍັງ? ອັນຫຍິບເຄື່ອງບໍ່? ຂໍອະນຸຍາດຖາມ ແມ່ນບໍ່? ແມ່ນ. ແມ່ນ ກໍຕຳຟືນ. ເອີ ຕຳຟືນຕົວນີ້. ເອີ ຕຳຜ້າ. ເອີ ນ້ອງເອັມພອນກໍຕຳເປັນບໍ່ລະເຈົ້າ? ບໍ່ເປັນ ບໍ່ເປັນ ມີແຕ່ຍ່າຕຳເປັນ. ເອີ ເຮົາບໍ່ເຄີຍເຮັດແຕ່ນ້ອຍ. ເອີ ບໍ່ເຄີຍເຮັດເນາະ. ແມ່ນ. ນີ້ ໂອ້ ງາມໄດ໋ເນາະ. ຈະເປັນຜ້າແບບເອກະລັກຂອງຊົນເຜົ່າເຮົາເນາະ. ແມ່ນ. ຊົນເຜົ່າຕາຫຼຽງເລີຍ. ກໍຊິມີລວດລາຍ ກໍຊິມີດຳ ແດງ ແລະ ຂາວ. ອັນນີ້ກໍຄືຜ້າພື້ນບ້ານເນາະ ເອົາໄວ້ຖືຮັກສາເອກະລັກຄວາມເປັນມາຂອງຊົນເຜົ່າຕາຫຼຽງ. ໂອ້ ອັນນີ້ກໍຈະເປັນໄຫ ໄຫໂບຮານເນາະ ແມ່ນບໍ່? ໄຫນີ້ຫາເບິ່ງຍາກເດ້. ແຕ່ລະບ້ານກໍໜ້າຈະນ້ອຍສຸດເຮົາຈະໄດ້ເຫັນ. ໂອ້ໂຫ ແຕ່ກີ້ປູ່ຍ່າຂອງຄົມ ແຕ່ກີ້ພໍ່ເຖົ້າແມ່ເຖົ້າເຂົາເຈົ້າກໍຊິມີແບບນີ້ແຫຼະ. ປັດຈຸບັນນີ້ນ້ອຍສຸດທີ່ຈະໄດ້ເຫັນທຸກຄົນເອີຍເນາະ. ເອົາຕາມສະບາຍເລີຍ. ເຈົ້າຊິໄປໃສຕໍ່ມື້ນີ້? ພັກຜ່ອນ. ບໍ່ໄດ້ໄປໃສ. ບໍ່ໄດ້ໄປໃສ ພັກຜ່ອນແຫຼະ. ແມ່ນ. ເອີ ເນາະ. ເຈົ້າເຄີຍໄປຫວຽດນາມບໍ່ລະ? ບໍ່ເຄີຍ. ບໍ່ ບໍ່ເຄີຍ. ນີ້ ແລະບ່ອນນີ້ບ່ອນນອນຜູ້ໃດບ່ອນນີ້? ບໍ່ໄດ້ ບໍ່ມີໃຜນອນ. ໂອ້ ເຮັດແບບນັ່ງຫຼິ້ນຊື່ໆເນາະ. ແມ່ນ. ເອີ ຕົວນີ້ກໍຄືກັນ ຫຼືວ່າປູ່ຍ່າບໍ່ນອນຢູ່ນີ້? ບ່ອນນີ້ນີ້ ໂອ້ກັບຍ່ານອນ. ໂອ້ ບໍ່ນັ່ງນອນ. ເຈົ້າ ເຈົ້າ. ແລ້ວກໍວິຖີຊີວິດຂອງເຂົາເຈົ້າທຸກຄົນເອີຍ ນີ້ ເຂົາເຈົ້າຊິເຮັດຈະເປັນສອງຊັ້ນເນາະ ເພື່ອຈະຍ່າງເນື້ອ ຫຼືວ່າຍ່າງ ຫຼືວ່າຕາກເມລັດພືດ ຄືຕົວນີ້ທຸກຄົນ. ຈັບໄດ້ບໍ່ນີ້? ຢ່າສູບເນາະ. ແມ່ນ ໝາກຕະບອດ. ໝາກຕະບອດ ເຮົາກິນໄດ້. ເຂົາຕາກແຫ້ງນັ້ນຈະໄດ້ເຂົາຕຳອີກ. ໂອ້ ເຂົາ ເອົາໃສ່ລາບໃສ່ກ້ອຍ. ໂອ້ ໃສ່ກັບລາບ ໃສ່ກັບກ້ອຍ ໃສ່ກັບ ແມ່ນ ອີຫຍັງລະ ເວົ້າງ່າຍໆຄືເອົາໄວ້ປຸງອາຫານເນາະ. ແມ່ນ. ເອີ ແບບສົ້ມໆ ບໍ່ນາງ? ແມ່ນ. ໂອ້ ມັນກໍຊິອອກແບບລົດປ່ຽວໆເດ້ທຸກຄົນ. ນີ້ເຂົາເຈົ້າກໍຊິ ສົ້ມກວ່າໝາກນາວອີກ. ໂອ້ ສົ້ມກວ່າໝາກນາວເພິ່ນວ່າ. ເອີ ເຮັດສອງຊັ້ນເພື່ອຈະເກັບເຄື່ອງຂອງໄດ້. ເອົາໆ ໂອ້ ຫອມໆໄດ໋. ເມື່ອໜ້າເຮົາມີໂອກາດກໍຈະມາລອງລົດຊາດຕົວນີ້ ເຂົາເຈົ້າຕຳ ເຂົາເຈົ້າເຮັດນີ້. ເນື່ອງຈາກວ່າຫຍ້າຂອງເຂົາເຈົ້າມັນຊິເຮັດທົນທານ ກໍຄືເຂົາເຈົ້າດັງໄຟຢູ່ໃນ ແລ້ວກໍເຮັດໃຫ້ຄວັນ ເຮັດໃຫ້ອາຍນີ້ ມັນກໍຖືກ ຫຍ້າຕົວນີ້ມັນຊິທົນທານ ແມ່ນບໍ່ນະ? ທົນທານຂະໜາດໃດຖ້າຖືກຄວັນນີ້? ຖ້າວ່າບໍ່ຖືກຄວັນອີ່ຫຍັງເລີຍກໍຊິໄປໄວເດ້ ຕົວນີ້ເດ້. ໂອ້ ພໍດີໄດ້ຍິນສຽງທີມງານເພິ່ນ FM ວິຖີໄທບ້ານທາງນັ້ນຢູ່. ເອົາໆ ກໍປະມານນີ້ເລີຍເດີທຸກຄົນເດີ ເຮືອນຊານບ້ານແປນເຮົາເດີ. ກໍຊິແບບໂລ່ງໆແດ່ທາງໃນເດ້. ເຂົາເຈົ້າຊິບໍ່ໄດ້ເຮັດແບບຄັນເປັນຫ້ອງເນາະ ເຮັດແບບໂລ່ງ ແລ້ວກໍນອນນຳກັນຈັ່ງຊີ້ກໍໄດ້ ຫຼືວ່າເຂົາເຈົ້າເອີ້ນວ່າໃຊ້ຊີວິດຮ່ວມສຸກຮ່ວມທຸກນຳກັນຢູ່ເຮືອນຫຼັງນີ້ເນາະ. ມື້ນີ້ເຮົາກໍໄດ້ມີໂອກາດມາຂຶ້ນເຮືອນ ແລ້ວກໍໄດ້ມີໂອກາດມາຢອກນ້ອງເອັມຟອນເນາະ. ເອີ ນີ້ ບັນດາມື້ໃນເຮົາກໍໄດ້ມີໂອກາດມາອີກຄັ້ງ ກໍບາງທີກໍມີຂອງຝາກຂອງຕ້ອນໃຫ້ນ້ອງເພິ່ນ ແຕ່ມາເທື່ອນີ້ກໍຄືວ່າແຫຼະ ຄັ້ງແລກມາ. ໂອ້ ບໍ່ເຄີຍເຫັນອ້າຍເອົາລົງເພຈທາງອື່ນ ບໍ່ເຄີຍເຫັນບໍ່? ບໍ່ເຄີຍຕິດຕາມເພຈອ້າຍບໍ່? ບໍ່. ໂອ້ ເພິ່ນບໍ່ໄດ້ ຍັງບໍ່ທັນໄດ້ເຫັນ ບາງທີກໍໜ້າເຫັນຈະບໍ່ຮູ້ເນາະ. ແມ່ນ. ອໍ ໃຫ້ເດັກນ້ອຍຫຼິ້ນ. ແມ່ນ ເຮົາຄິດວ່າໃບຕົວນັ້ນກໍກິນໄດ້ ກໍຍອມຄືກັນ. ກິນໄດ້. ໂອ້ ບ້ານເຮົາກໍມີໄຟຟ້າເປັນທີ່ລຽບຮ້ອຍເນາະນາງເນາະ. ແມ່ນ. ມີໄຟຟ້າ ແລະ ມີສັນຍານອິນເຕີເນັດໃນການຊົມໃຊ້ເນາະ. ສັນຍານຫວຽດກໍຂຶ້ນບໍ່ຢູ່ນີ້? ບໍ່ຂຶ້ນ. ບໍ່ຂຶ້ນ. ອໍ ອໍ ຖືວ່າມີທຸກເຄືອຂ່າຍເລີຍ ຢູ່ບ້ານເພິ່ນນີ້ ເລື່ອງສັນຍານກໍຂຶ້ນຢູ່ໄດ໋ເນາະ ມີຢູ່ບ້ານເພິ່ນ. ໂອ້ໂຫ ໂອ້ ລາວວ່າ ດຽວນີ້ ບາຍບາຍເບິ່ງລະ ຕົບມືເອົາ. ເປັນໄດ້ນີ້ 9 ເດືອນເພິ່ນແຫຼະ ເລີ່ມຝຶກ ເລີ່ມເວົ້າແລ້ວ. ເດັກນ້ອຍໆ ເຂົາເຈົ້າຮຽນຢູ່ໂຮງຮຽນຢູ່ບ້ານນີ້ເລີຍບໍ່? ແມ່ນ. ຮອດຫ້ອງ ມ.1 ຫຼືວ່າ ປ.5? ຮອດ ມ.4 ຮອດ ມ.4 ແລ້ວກໍຕໍ່ມັດທະຍົມ ຕໍ່ຢູ່ເມືອງອີກເນາະ ມ.ປາຍ. ເຈົ້າກໍໄປ ອະນຸບານ. ໂອ້ ແມ່ນ ຖືວ່າໂຮງໝໍເດ້ ກໍມີບໍ່ບ້ານເຮົາ? ບໍ່ມີໂຮງໝໍ. ເວລາບໍ່ສະບາຍນີ້ໄປເມືອງ. ແມ່ນ. ແຕ່ບາງທີໄປສຸກສາລາ. ສຸກສາລາມີເນາະ ຢູ່ນີ້ເນາະ. ສຸກສາລາຢູ່ລະຫົວ. ອໍ ແຕ່ນີ້ໄປເມືອງປະມານຈັກກິໂລ ຫຼືວ່າຈັກຫຼັກລະ? ບໍ່ຮູ້. ປະມານ 10 ປາຍ 20 ປາຍ ປະມານນັ້ນ. ໂອ້ ປະມານ ເອົາ 35 ຫຼັກຊະເນາະ. ກະວ່າປະມານ 15 ຫຼັກ ກໍຄືໄປເມືອງ ເວລາໄປຊື້ເຄື່ອງຊື້ຂອງອີ່ຫຍັງ 15 ຫຼັກ ເວລາເຈັບໄຂ້ໄດ້ປ່ວຍ ກໍຖືວ່າບໍ່ໄກເນາະ. ບ້ານຄົມເຜົ່າກະໂດໄປເມືອງກໍຍັງໄກກວ່າໄດ໋ທຸກຄົນ. ສີຜິວເຂົາເຈົ້າທາງນີ້ກໍຂາວໆໄດ໋ເນາະ ເປັນຄົນຂາວແດ່. ມັກ FC ທາງຝັ່ງໄທບໍ່? ຖາມ ມີຄົນມັກຄົນລົມບໍ່ລະ? ມັກ. ສົມມຸດນະ ອັນນີ້ອ້າຍສົມມຸດເສີຍໆ ອາດຈະເປັນຄົນຫວຽດ ຄົນລາວ ແລ້ວກະຄົນຊົນເຜົ່າເຮົາເອງ ແລະ ຄົນຝັ່ງໄທ ນ້ອງມັກຫຼາຍກວ່າໂຕໃດ? ໃດກໍມັກເບິດ ແຕ່ເຂົາບໍ່ມັກເຮົາ. ນີ້ນ້ອງຜູ້ນີ້ວ່າ ຄົນໃດກໍມັກໝົດ ແຕ່ຕິແຕ່ເຂົາບໍ່ມັກເຮົາເນາະ. ແມ່ນ. ເອົາແຕ່ ຖືວ່າເອົາແຕ່ຄົນຈິງໃຈວ່າຊັ້ນຊະ. ບາງທີເຮົາເຫັນຫຼາຍ ເຂົາເຈົ້າເອົາລົງໂຊຊຽວເນາະ ບາງຄົນນີ້ ຄົນລາວນີ້ເອົາຜົວ ອັນນີ້ວ່າບາງຄົນຊື່ເອົາຜົວຄົນຈີນ ຄົນຈີນທຳອິດກໍມັກຮັກແທ້ເນາະ ບັດແລ້ວອະນາຄົດເຂົາເຈົ້າຕີ ເຂົາເຈົ້າເຮັດອັນນີ້ກໍຖືວ່າມັນກໍບໍ່ມີປະໂຫຍດຫຍັງ ເຂົາບໍ່ຮັກເຮົາເນາະ. ແມ່ນ. ແຕ່ຖ້າວ່າຄົນໃກ້ຫຼືໄກກໍຢ່າ ຄົນບ້ານດຽວກັນກໍຢ່າ ແຕ່ຖ້າວ່າເຂົາເຈົ້າຮັກເຮົາແທ້ໆ ກໍໜ້າຈະໂອເຄ. ແຕ່ມີຄົນຈິງໃຈ. ວ່າ ເຮົາບໍ່ເອົາດອກຄົນໜ້າຕາດີ. ນີ້ ບໍ່ເອົາໜ້າຕາດີ. ບາງທີເຂົາບໍ່ໄດ້ມັກເຮົາແທ້. ບໍ່ເອົາໜ້າຕາດີ ແຕ່ເອົາແຕ່ຄົນທີ່ຈິງໃຈເນາະ. ເລື່ອງໜ້າຕາດີກະ ເອົາໄວ້ກ່ອນ. ວັນໜຶ່ງກະ ຄືວ່າແຫຼະ ວັນໜຶ່ງມັນກະ ບາງທີເຂົາບໍ່ຮັກເຮົານະທຸກຄົນ. ແມ່ນ. ປະມານນີ້ແຫຼະ. ອັນນີ້ກໍຄືຝາກໄວ້ອະນາຄົດຂອງນ້ອງເພິ່ນໃນການເລືອກຄູ່ຊີວິດ. ແມ່ນແລ້ວ ແມ່ນແລ້ວ ເພິ່ນເວົ້າໄດ໋ທຸກຄົນໄດ໋ເນາະ. ຈັກໜ້ອຍທຸກຄົນວ່າ ນ້ອງເພິ່ນມັກຄົນແບບໃດ ແບບໃດ ປະມານນີ້ແຫຼະ. ບາງທີກໍມັກຄົນເຕ້ຍກໍມີ ມັກຄົນສູງ ຄົນດຳກໍມີເນາະ. ບາງທີກໍມັກຄົນດຳໆຄືອ້າຍກໍມີ. ບໍ່ຢອກ ໜ້າຕາອ້າຍມັນໝົດສິດແລ້ວເນາະ. ໜ້າຕາອ້າຍເປັນຄົນບໍ່ຫຼໍ່. ສ່ຳໃດອີກ ຫຼໍ່ແລ້ວເດ້. ຫຼໍ່ສ່ຳໃດອີກ. ອ້າວ ຈ໊າເອ ອັນນີ້ກໍກັດເຂົ້າໄປ ກັບເຂົ້າໄປ ເຢີ. ບໍ່ກິນ ບໍ່ກິນໄດ້ລະ. ບໍ່ກິນນີ້ພາສາຕາຫຼຽງນີ້ເຮົາເອີ້ນແນວໃດ? ເດີຈາ. ເດີຈາ. ແມ່ນ. ໂອ້ ເດີຈາເດີ. ນີ້ເດີຈາ ເດີຈາແປວ່າບໍ່ກິນ. ເດີແປວ່າບໍ່ເນາະ. ແມ່ນ. ອໍ ບາດນີ້ກິນນ້ຳເດ ເຮົາຮ້ອງແນວໃດພາສາບ້ານເຮົາ? ກິນນ້ຳ ເຊັດ ແມ່ນ. ເຊັດ ເຊັດດາກ. ໂອ້ ເຊັດດາກແປວ່າກິນນ້ຳ. ກິນເຂົ້າກໍຄືຈອງຊາຍ ກິນນ້ຳກໍຄື ແມ່ນບໍ່? ຈອງຊາຍ. ແມ່ນ. ຈອງຊາຍ ເຊັດດາກ ເຊັດ ຫຼືວ່າເສດ ເຊັດດາກ ກິນນ້ຳ. ເຊັດດາກ. ເດີຈາ ເດີ ອີ່ຫຍັງເກາະ? ເດີຈາ. ເດີຈາແປວ່າບໍ່ກິນເດ້. ແມ່ນ. ບໍ່ກິນ ເດີຈາໄດ້ລະ ເດີຈາ ເດີຈາ. ເຮົາກຳລັງຝຶກພາສາບ້ານດາກຕາອອກໃຫຍ່ ຊົນເຜົ່າຕາຫຼຽງ. ເຮົາຢູ່ປະມານເດືອນໜຶ່ງກໍຊິເປັນເນາະ ພາສາທາງນີ້ເນາະ ຄິດວ່າເນາະ. ແມ່ນ. ໂອ້ ປີປາຍກໍເປັນລະ. ສ່ວນຫຼາຍກໍມີທາງບ້ານອື່ນເຂົາເຈົ້າມາເອົາເມຍມາເອົາຜົວຢູ່ນີ້ບໍ່ ມາສ້າງ? ແມ່ນ. ກໍຊິມີ ບໍ່ໄດ້ຢູ່ບ້ານນີ້. ໂອ້ ດາກເຣີນ ເອົາຜົວຢູ່ນີ້. ແມ່ນ. ນີ້ຢູ່ບ້ານດາກໂຈມ. ໂອ້ ດາກໂຈມ ດາກຈາງ ດາກປອງ ທາງພຸ້ນບໍ່? ໂອ້ ແຕ່ວ່າເປັນພາສາດຽວກັນໝົດແມ່ນບໍ່? ແມ່ນ. ອໍ ພາສາຕາຫຼຽງໝົດ. ພາສາດາກໂຈມມັນຕ່າງ ຕ່າງ ບໍ່ເຂົ້າໃຈອີ່ຫຼີ. ບາງຄຳຊື່ໆ ບາງຄຳຄືກັນເບິດ. ແຕ່ວ່າພາສາຕາຫຼຽງບໍ່ແມ່ນກະຕູເນາະ. ແມ່ນບໍ່? ກະຕາຫຼຽງເນາະ. ເອີຍ ຢ້ານລະ ໄປລະ ໄປລະ. ໂອ້ ທາງນີ້ພາສາກະຕູ. ແມ່ນ. ເຂົ້າ ກິນເຂົ້ານີ້ເອີ້ນໄດ້ພາສາທາງພຸ້ນ ຈອງໄຊຄືກັນ. ຈອງໄຊ. ກິນນ້ຳເດ້ ເຊັດດາກ ເຊັດດາກຄືກັນເດ້ເນາະ. ບາງຄຳ ແລ້ວບໍ່ກິນເດ້ ບໍ່ກິນກໍເຊັດອີ່ຫຍັງເກາະ ເດີະຈາຄືກັນບໍ່? ແມ່ນ. ເດີະຈອມ ເດີະຈອມ. ໂອ້ ເດີະຈອງ ເດີະຈອມ ເດີະຈອມ ແປວ່າບໍ່ກິນ. ອັນນີ້ຄືພາສາກະຕູ ເດີະຈອມ ແປວ່າບໍ່ກິນ. ແຕ່ວ່າພາສາຕາຫຼຽງກໍຄືເດີະຈາ ແປວ່າບໍ່ກິນຄືກັນ. ຈະມີຊົນເຜົ່າຕາຫຼຽງ ແລະ ຊົນເຜົ່າກະຕູ. ກະສະຫຼຸບລວມແລ້ວກະບ້ານເຮົາກະມີສອງຊົນເຜົ່າເນາະ ມີສອງພາສາວ່າຊັ້ນຊະ. ອ້າວ ມີສອງພາສາ. ເອົາ ມື້ນີ້ຄົມເຜົ່າກະໂດກະໄດ້ມາຮຽນຮູ້ວັດທະນະທຳ ແລະ ທຳຄວາມເຂົ້າໃຈ ແລ້ວກະຮຽນເລັກນ້ອຍພາສາບ້ານເພິ່ນໄດ໋ເນາະ. ຈະເປັນພາສາກະຕູກະເດີະຈອມ ແປວ່າບໍ່ກິນເນາະ. ແມ່ນ. ແລະ ພາສາຕາຫຼຽງກໍຄືເດີະຈາ ແປວ່າກໍບໍ່ກິນຄືກັນ. ແລະກໍພາສາຄົມເຜົ່າກະໂດເດ້ ກໍຄືເລະຈາ ຫຼືວ່າເອະຈາ ປະມານນີ້ນະ. ເອົາ ຢ່າຄາຍຄືກັນທຸກຄົນ. ຂໍຂອບອົກຂອບໃຈທຸກຄົນ. ຂອບໃຈຫຼາຍໆເດີຫຼ້າເດີ. ອ້າຍຊິໄດ້ ໂດຍ ຂອບໃຈ. ມື້ໜ້າມີໂອກາດອ້າຍມາຫຼິ້ນໃໝ່ເດີ. ເຈົ້າ ເຈົ້າ ເຈົ້າ. ໂອ້ ບໍ່ໄດ້ຂີ້ຄຸຍເນາະ ທາງບ້ານເຮົາເນາະ ໃຈດີ. ນີ້ ທັງແອມພອນກະທັງຄົນງາມ ຄົນໃຈດີໄດ໋ເນາະ. ເອົາ ຂໍໃຫ້ພົບຄົນຫຼໍ່ໆງາມໆເດີ ຄົນຮັກແທ້ເດີ ໃຫ້ສົມຫວັງອະນາຄົດພຸ້ນແຫຼະເນາະ. ຂໍໃຫ້ພົບຄົນຮັກແທ້ ແລະກະພົບກັບໂຕນີ້ທຸກຄົນ ທີ່ເຮົາໄດ້ພົບໄດ້ຫຼິ້ນໃນໝູ່ບ້ານເພິ່ນ. ນີ້ ປະມານນີ້ເດີທຸກຄົນ. ຂໍອວຍພອນທຸກຄົນໃຫ້ຢູ່ດີມີແຮງເດີ. ມື້ໜ້າມື້ໃນເຮົາໄດ້ມາຫຼິ້ນມາທ່ຽວ ຈຶ່ງອັບເດດວິຖີຊີວິດໝູ່ບ້ານດາກຕາອອກໃຫຍ່ ເຊັ່ນເກົ່າເຊັ່ນເດີມເດີທຸກຄົນ. ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ ແລ້ວກໍພົບ EP ຕໍ່ໄປ. ເຮົາຍັງຊິເລາະເດີນບ້ານເຂົາເຈົ້າ ຍັງຊິຫຼິ້ນທົ່ວບ້ານເພິ່ນກ່ອນນະ. ແຕ່ວ່າສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ກ່ອນ. ຕິດຕາມໃນມື້ອື່ນ ມື້ຖັດໄປທຸກຄົນ. ເຮົາຍັງຢູ່ບ້ານແຫ່ງນີ້ຢູ່.